ພີ່ນ້ອງ ຈະເປັນຈຸດໜຶ່ງທີ່ວ່າເຂົາເຈົ້າກຳລັງເອົາເຮືອຂຶ້ນລົດເນາະ ແຕ່ວ່າເຂົາເຈົ້າສົ່ງນັກທ່ອງທ່ຽວຢູ່ທີ່ພູບາ ແລ້ວເຂົາເຈົ້າຈະຍັງມີແຂກຕໍ່ພີ່ນ້ອງ ເຂົາເຈົ້າມາລ່ອງ ແລ້ວເຂົາເຈົ້າຈະຮັບແຂກນັກທ່ອງທ່ຽວຈະມາລ່ອງຕໍ່ພີ່ນ້ອງ. ໂອ້ ທີ່ແທ້ມັນທ້ອງເທບແມ່ເຖົ້າເນາະ ເຈົ້າມາຊ້ອນປາພີ່ນ້ອງ. ໄດ້ຫຼາຍບໍ່ແມ່ເຖົ້າ? ໂອ້ ພີ່ນ້ອງ ແມ່ເຖົ້າເພິ່ນເນາະ. ເຖົ້າວັງວຽງເດີ ໄປຊ້ອນ. ໂອ້ ມາຊ້ອນປາ ໄດ້ປາຫຍັງແດ່ແມ່ເຖົ້າ? ປາກົບແດ່. ໂອ້ ຊ້ອນຢູ່ນ້ຳຊອງນີ້ບໍ່ ຫຼືວ່າຢູ່ບວກ? ຊ້ອນອັນໜອງຫັ້ນນະ. ໂອ້ ຊ້ອນຢູ່ໜອງເນາະ. ໜອງກະດູກ. ໂອ້ ພີ່ນ້ອງ ແມ່ເຖົ້າເພິ່ນກະຍັງແຂງແຮງຢູ່ເດີພີ່ນ້ອງ ເຂົາເຈົ້າກະຍັງດຸໝັ່ນເນາະ ແຕ່ວ່າເຂົາເຈົ້າໄປຊ້ອນທີ່ວ່າບວກຢູ່ທີ່ ເຂົາເຈົ້າມາຫຼາຍຢູ່ແຄມຊອງ. ແມ່ເຖົ້າຢູ່ບ້ານຫຍັງແມ່ເຖົ້າ? ຢູ່ວັງວຽງ ຢູ່ວຽງແກ້ວ. ໂອ້ ຢູ່ບ້ານວຽງແກ້ວ. ໂອ້ ພີ່ນ້ອງເນາະ ສອງແມ່ເຖົ້າເຂົາເຈົ້າມາລ້າງປາຢູ່ແຄມຊອງ. ເຫັນຜູ້ຄົນເນາະ ແຕ່ວ່າຫຼາກຫຼາຍ ເຈົ້າຂີ່ເຮືອຈັກໄປພ້ອມພີ່ນ້ອງ. ອໍ ໂດຍ ໂດຍ. ເປັນພາບບັນຍາກາດທີ່ວ່າງາມເນາະ ເປັນພາບຍາມແລງພີ່ນ້ອງ ຈະເຫັນນັກທ່ອງທ່ຽວຫຼາກຫຼາຍ ທີ່ວ່າມາທ່ຽວວັງວຽງ ທັງຂີ່ເຮືອພະຍາບ ແລະ ທັງຂີ່ເຮືອຈັກພີ່ນ້ອງ. ພີ່ນ້ອງ ດຽວບ່າວແພງຈະຖ່າຍໃຫ້ພໍ່ແມ່ພີ່ນ້ອງເນາະ ລຸງປ້ານ້າອາໃຫ້ເບິ່ງ ແຕ່ວ່າເພິ່ນເຈົ້າມາລ່ອງເຮືອໃນພາບບັນຍາກາດ ແຕ່ວ່າຕອນແລງ ຍາມນີ້ເຂົາເຈົ້າຈະມາໜ້ອຍມາຫຼາຍສະບາຍ ຈະໄປເບິ່ງນຳກັນເດີ ຈະວ່າຢູ່ທີ່ແຄມນ້ຳຊອງເນາະ. ໂອ້ ເຫັນບັນດາປະເທດທີ່ວ່າຈີນເນາະ ທີ່ວ່າເຂົາເຈົ້າມາລ່ອງເຮືອ ເຂົາເຈົ້າຈະທະຍອຍກັບກະມີ. ໂອ້ ຈະມີຮ້ານຄ້າທີ່ວ່າອັນນີ້ນ້ອຍນະ ທີ່ເຂົາເຈົ້າໃຫ້ບໍລິການ ຫຼືວ່າແຂກນັກທ່ອງທ່ຽວເນາະ. ໂອ້ ຈະເປັນຮູບເຮືອເລີຍ ເຂົາເຈົ້າເຮັດເປັນໂຕງາມເລີຍເນາະ. ທ່ານວ່າບັນຍາກາດທີ່ວ່າແຄມນ້ຳຊອງ ແລະ ເປັນບັນດານັກທ່ອງທ່ຽວຄົນຈີນເນາະ ທີ່ວ່າເຂົາເຈົ້າກຳລັງລໍຖ້າຂີ່ເຮືອຫາງຍາວໃນມື້ນີ້. ໂອ້ ພີ່ນ້ອງ ວ່າຄຶກຄື້ນຫຼາຍເນາະ ເປັນເຮືອຈັກເຂົາເຈົ້າເນາະ ແຕ່ວ່າສວນໄປສວນມາພີ່ນ້ອງ. ເຮືອເຂົາເຈົ້າເນາະ ວ່າຫຼາຍລຳເລີຍ ການໃຫ້ບໍລິການນະ ທີ່ເຄື່ອງຈີນ ຈະມີສອງບ່ອນ ແຕ່ວ່າເຂົາເຈົ້າເຮັດຕິດກັນເປັນສອງບໍລິສັດ. ແຕ່ລະມື້ເນາະ ແຕ່ວ່າເຂົາເຈົ້າມາຂີ່ເຮືອຫາງຍາວກະຫຼາຍເນາະ ພີ່ນ້ອງເນາະ ແຕ່ວ່ານັກທ່ອງທ່ຽວມາເມືອງວັງວຽງວ່າບໍ່ຂາດສາຍເລີຍ. ຈະເປັນເຮືອທີ່ວ່າເຂົາເຈົ້າ ໂອ້ ຫຼາຍລຳ ຂາຍຄືກັນໝົດເລີຍພີ່ນ້ອງເອີຍ ສີຄືດຽວເລີຍ. ນີ້ເນາະ ເຂົາເຈົ້າກຳລັງຂີ່ເຮືອຫາງຍາວ ມີນັກທ່ອງທ່ຽວຫຼາຍຄົນເນາະ ທີ່ເຂົາເຈົ້າມາ ຫຼາຍໆ. ໂອ້ ເຮືອເຂົາເຈົ້າເນາະ ແຕ່ວ່າເບິ່ງເຂົາຂີ່ ແຕ່ວ່ານ້ຳເປື້ອນແຮງເລີຍ. ແຕ່ລະມື້ກໍບໍ່ຂາດສາຍປານນີ້ພີ່ນ້ອງ ຈະເປັນນັກທ່ອງທ່ຽວ ຈະວ່າເປັນຄົນຈີນ ຈະວ່າເປັນຄົນໄທ ຄົນລາວ ເຂົາກໍມາ. ຕ່າງກັນນະພີ່ນ້ອງ ແຕ່ວ່າບໍລິສັດເນາະ ແຕ່ວ່າບາງບ່ອນເຂົາເຈົ້າກໍເອົາປະມານແສນປາຍເນາະ 180,000 200,000 ບາງບ່ອນກໍ 130,000 ວ່າສອງຄົນ ທີ່ເຂົາເຈົ້າຂຶ້ນໃຫ້ບໍລິການນັກທ່ອງທ່ຽວຂີ່ເນາະ. ເຂົາເຈົ້າຈະຂີ່ລົງທາງລຸ່ມ ແລ້ວກໍຂຶ້ນມາຕາມສາຍນ້ຳນ້ຳຊອງ. ອໍ ໄດ້ຍິນແຕ່ສຽງເຮືອຈັກເຂົາເຈົ້າເນາະ ແຕ່ວ່າຂີ່ເນາະ ໜາວ. ານທີ່ແຫ່ງນີ້ກໍເປັນທີ່ວ່າພາກບ້ານຫ້ວຍແຍກພີ່ນ້ອງ ກັບບ້ານເມືອງຊອງເນາະ ແຖວທາງໜ້ານີ້. ເຫັນບັນດາຈະວ່າເປັນໄກຂອງລາວເນາະ ແຕ່ວ່າເຂົາເຈົ້າເລີ່ມທະຍອຍມາລະ ເຂົາເຈົ້າຈະວ່າບໍ່ທັນເນາະ ໃນການຂີ່ເຮືອຈັກເນາະ. ມາຫຼາຍ ມາຫຼາຍ ເພາະວ່າເມືອງວຽງເຮົາກະມີການພັດທະນາ ມີການຈະວ່າຫຼາຍກິດຈະກຳເນາະ ໃນການຂັບຂີ່ເຮືອຄາຍັກ ຂີ່ພາຣາມໍເຕີ ບາລູນ. ຈະເປັນນັກທ່ອງທ່ຽວທາງປະເທດຈີນ ເກົາຫຼີ ມາແບບວ່າມາຂີ່ຄາຍັກ ແຕ່ວ່ານັກທ່ອງທ່ຽວຄົນໄທສ່ວນຫຼາຍຈະເປັນວັນເສົາອາທິດເນາະ ທີ່ວ່າເຂົາເຈົ້າມາ ເຂົາເຈົ້າບໍ່ທັນເດ້ພີ່ນ້ອງເອີຍ ດຽວຈະມີເຊືອກທີ່ຈັບໄວ້ເນາະ. ແລ້ວກໍຂີ່ເຮືອຈັກໄປເນາະ ກໍມີປະມານແສນປາຍ ແຕ່ວ່າຫຼາຍບໍລິສັດກໍແຕກຕ່າງກັນ ບ່ອນຈະເອົາແພງຖືກ.ເປັນຈຸດທ່າເຮືອເນາະ ແຕ່ວ່າຈຸດທີ່ວ່າເຮົາຈະຖ່າຍໝູ່ນະພີ່ນ້ອງ ກໍຄືວ່າທາງເທິງຈະມີບ່ອນສອງສາມບ່ອນເນາະ ແຕ່ຈຸດທີ່ວ່ານີ້ເປັນບ່ອນທີ່ວ່າສຸດທ້າຍແລ້ວ. ຂີ່ລົງໄປເທິງ ກໍລ່ອງລົງມາ. 哎，那个成龙的脸看不到了。 看镜头。 哎，看镜。一二。 ບາງກຸ່ມເນາະ ແຕ່ວ່າທີ່ເຂົາເຈົ້າມາ ເຂົາກໍຈະທະຍອຍກັບກໍມີຈັກໜ້ອຍ ແຕ່ວ່າ ໂອ້ ເຂົາມາບໍ່ຂາດສາຍ. ຖ້າວ່າມາບາດດຽວເນາະ ແຕ່ວ່າເຮືອເຈົ້າຈະບໍລິການ ແຕ່ວ່າບໍ່ທັນ ເຈົ້າຈະວ່າມາລົດຕູ້ປະມານສາມສີ່ຄັນບາດດຽວ ເຈົ້າຍັງ ເພາະວ່າເຂົາເຈົ້າຈອງແມ່ນພີ່ນ້ອງເອີຍ. ຖ້າໄປຈອງນີ້ບໍ່ທັນເນາະ. ເອົ້າ ພີ່ນ້ອງເອີຍ ຊອງເນາະ ແຕ່ວ່າຄຶກຄື້ນຫຼາຍ ວ່າຈົນເປັນກຸ້ນເນາະ. ແຕ່ວ່າເຮືອເຂົາເຈົ້ານີ້ເປັນເຮືອຂອງໃຜຂອງລາວເນາະ ແຕ່ວ່າເຂົາເຈົ້າເອົາເຂົ້າບໍລິສັດພີ່ນ້ອງ ເຂົາເຈົ້າກໍມາໃຫ້ບໍລິການນັກທ່ອງທ່ຽວ. ອໍ ຈະມືດເນາະພີ່ນ້ອງເອີຍ ຈະເປັນບັນຍາກາດທີ່ວ່າຕອນແລງ. ແຕ່ວ່າບາງຄັນເນາະ ທີ່ເຂົາເຈົ້າເພ ເຂົາເຈົ້າກໍຈະມີເຮືອຈັກຕ່າງຫາກ ນ້ຳດາວ. ໂອ້ ນີ້ໄດ້ສຽງເຮືອຈັກແລ້ວພີ່ນ້ອງ. ອັນນີ້ກໍຖືວ່າເປັນອ້າຍເພິ່ນເນາະ ແຕ່ວ່າຂັບເຮືອພີ່ນ້ອງເອີຍ. ຈະເຫັນແສງທີ່ວ່າບໍ່ຄ່ອຍຊັດປານໃດເນາະ ທີ່ວ່າເປັນບັນຍາກາດທີ່ວ່າຕອນແລງລະ. ຈະເປັນວັນຢຸດເນາະ ແຕ່ວ່ານັກທ່ອງທ່ຽວຄົນໄທສ່ວນຫຼາຍກໍເດີນທາງເຂົ້າມາທ່ຽວວັງວຽງ ເຂົາເຈົ້າກໍມັກເນາະ ທີ່ວ່າບໍລິການທີ່ວ່າຂີ່ເຮືອຄາຍັກ ຂີ່ເຮືອຫາງຍາວ ລ່ອງຕາມສາຍແມ່ນ້ຳຊອງ. ໂອ້ ຂຶ້ນມາພີ່ນ້ອງ ຍັງບໍ່ທັນໝົດອີກ ມັກຫຼາຍໆລຳເນາະ ແຕ່ວ່າເຈົ້າຂີ່ມາ. ໂອ້ ຕົວໃດຂີ່ເຂົ້າເປເນາະພີ່ນ້ອງເນາະ ແຕ່ວ່າເຂົາເຈົ້າກໍມີບ່ອນທີ່ວ່າສ້ອມຢູ່ນີ້ເລີຍ ແປງຢູ່ນີ້ເນາະ ນະ ລຳທີ່ວ່າເຄມັນນີ້ກໍໜ້າຈະເສຍເນາະ ແຕ່ວ່າແລ່ນຕະຫຼອດເລີຍ ແລ່ນຊຸມື້ເລີຍ. ບໍ່ຍິນສຽງຫຍັງເລີຍພີ່ນ້ອງ ໂອ້ ຍິນແຕ່ສຽງເຮືອຈັກເນາະ ແຕ່ວ່ານ້ຳຕີ ກໍເປັນບັນຍາກາດທີ່ວ່າມ່ວນຊື່ນພີ່ນ້ອງ ນຳເຂົາເຈົ້າເນາະ ບັນດານັກທ່ອງທ່ຽວ. ຝາກທຸກຄົນເນາະ ຈະວ່າມາຊົມຄລິບຍາວແພງ ຢ່າລືມກົດໄລກົດແຊເນາະ ຄອມເມັນ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປ. ຕ້ອງກ່າວຄຳວ່າສະບາຍດີ.